ສະບາຍດີຍາມເຊົ້າທຸກຄົນ, ຕື່ນເຊົ້າມາມື້ນີ້ກໍຄືອີ່ແມ່ປຸກວ່າມື້ນີ້ເຈົ້າຊິໄປໃສ່ບາດບໍ່ ວ່າເປັນມື້ແປດຄ່ຳ. ເພິ່ນກໍຕຽມຂອງໃສ່ບາດໃຫ້ໝົດເນາະ, ນົມ ເຂົ້າ ຂະໜົມ ເງິນ ອີ່ຫຍັງ. ແລ້ວເຮົາກໍຄືລຸກ ມີແຕ່ອາບນ້ຳ ແລ້ວກໍຕຽມແຕ່ງໂຕມາວັດເລີຍ. ມື້ນີ້ເຮົາກໍມາກັບອາ ແລ້ວກໍມາກັບເອື້ອຍ ແມ່ປ້າ ອີ່ຫຍັງແຫຼະ ຫຼາຍຄົນເລີຍ. ແລ້ວນີ້ກໍຄືວັດຂອງໝູ່ບ້ານເຮົານັ້ນເອງ. ນີ້ກໍແມ່ນເປັນວັດໃໝ່ເນາະ ແຕ່ວ່າຍັງສ້າງບໍ່ທັນແລ້ວ. ແລ້ວນັ້ນກໍຄືເປັນຫຼັງວັດເກົ່າ ແລະ ຫຼັງນ້ອຍໆນັ້ນກໍຄືເກີດຂຶ້ນມາກໍເຫັນແລ້ວວ່າເປັນວັດ ແຕ່ກໍຍັງໃຊ້ງານຢູ່ຄືເກົ່າເນາະ ແຕ່ວ່າເອົາເຄື່ອງຂອງໄປເກັບໄວ້. ແຕ່ກໍບໍ່ໄດ້ໄປໃສ່ບາດຢູ່ນັ້ນເນາະ ມາໃສ່ບາດຢູ່ວັດທີ່ກຳລັງສ້າງຢູ່ນີ້ລະຊຸມເຈົ້າ. ມາເດີ ມາເດີ ມື້ນີ້ກໍມາເອົາບຸນນຳກັນເດີຊຸມເຈົ້າ. ຄລິບນີ້ກໍຄືບໍ່ໄດ້ມີອີ່ຫຍັງຫຼາຍດອກເນາະ ກໍຄືຈາກບ້ານໄປຈົນເກືອບຊິ 3 ປີ ກັບມາຄືອີ່ຫຍັງປ່ຽນແປງຕັ້ງຫຼາຍເລີຍ. ລາເມືອບ້ານກໍໄດ້ແຕ່ 10 ມື້ເນາະ ຢູ່ບ້ານບໍ່ພໍ 7-8 ມື້ຊ້ຳກໍຕ້ອງເດີນທາງກັບແລ້ວ ເພາະວ່າມັນໃຊ້ເວລາຫຼາຍເນາະ ໃນການເດີນທາງໜຶ່ງມື້ ໜຶ່ງມື້ໜຶ່ງຄືນພຸ້ນນະ. ຢາກລາຫຼາຍກວ່ານີ້ ແຕ່ກໍລາບໍ່ໄດ້ເນາະ ເພາະວ່າໝູ່ເຂົາເຈົ້າກໍຢາກເມືອຢາມບ້ານຄືກັນ. ແຕ່ກໍໄດ້ເມືອສ່ຳນີ້ກໍດີແລ້ວລະ ດີກວ່າບໍ່ໄດ້ເມືອຈັກດີ້. ຕອນນີ້ກໍແມ່ນໃສ່ບາດຢາດນ້ຳຮຽບຮ້ອຍໝົດແລ້ວຊຸມເຈົ້າ. ທີ່ມາຂອງຄຳວ່າມາເອົາບຸນເນາະ ກໍຄືໃສ່ບາດຢາດນ້ຳໄວ້ໝົດແລ້ວ ກໍຕ້ອງກິນເຂົ້າຮ່ວມພາກັນແບບນີ້. ມື້ນີ້ນະບອກເລີຍວ່າແນວກິນນີ້ມີແຕ່ແຊບໆ ຊຸມເຈົ້າເອີຍ. ສົ້ມປາ ເອີຍ ບໍ່ແມ່ນ ສົ້ມຜັກ ແລ້ວກະນ້ຳຫວານ ແລ້ວກະອ່ອມໜູ ແລ້ວກະແກງປາດຸກໃສ່ໝາກກອກ ແກງປາຄໍ່ໃສ່ໝາກກອກ ໜໍ່ປາຄໍ່ ນ້ອງບອກເລີຍວ່າແຊບອີ່ຫຼີ. ກິນເຂົ້າວັດມື້ນີ້ນະ ກິນເຂົ້າອີ່ມແລ້ວກໍຢ່າລືມລ້າງຖ້ວຍລ້າງບ່ວງເນາະຊຸມເຈົ້າ. ບາດນີ້ແລ້ວມາແລ້ວກໍຄືພາກັນຍ່າງເມືອ. ຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຂໍໃຫ້ມື້ນີ້ເປັນມື້ທີ່ດີຂອງທຸກຄົນເດີ. ໄປກ່ອນ ບາຍບາຍ.